ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວແຫຼ້ເຊັ່ນເກົ່າເຊັ່ນເດີມ. ມື້ນີ້ບ່າວແຫຼ້ກໍບໍ່ໄດ້ໄປໄກທາງໃດດອກພໍ່ແມ່ພີ່ນ້ອງເອີຍ, ຢູ່ເຮືອນຢູ່ຊານບ້ານຊ່ອງຕົວເອງນີ້ແຫຼະ. ແຕ່ວ່າບ່າວແຫຼ້ກໍເປັນຄົນທີ່ມັກເຮັດຢູທູບເນາະ, ແລ້ວກໍມັກເລື່ອນຢູທູບເບິ່ງ, ເລື່ອນໄປເລື່ອນມາພັດ ວ້າ ຕະໂສກເສົ້າແຮງພໍ່ແມ່ພີ່ນ້ອງເອີຍ. ນ້ອງໄຊ ພໍ່ແມ່ພີ່ນ້ອງເອີຍ, ນ້ອງໄຊທີ່ບ່າວຕຽງທອງມັກໄປຖ່າຍ. ເພິ່ນກໍຊິເປັນນ້ອງທີ່ວ່າດື້ ດື້ແດ່ຈັກໜ້ອຍເນາະ, ບ່າວແຫຼ້ເຫັນກໍເບິ່ງນຳຫົວນຳຍິ້ມນຳພໍ່ແມ່ພີ່ນ້ອງເອີຍ. ມາມື້ນີ້ກໍເກີດການໄຟໄໝ້ ໄຟໄໝ້ ນ້ອງໄຊຫຍັງກໍໃຫ້ ອຸປະກອນການຫຍິບ ຫຼືວ່າຫຼາຍໆຢ່າງຢູ່ໃນຄົວເຮືອນໄໝ້ ໄໝ້ຫຼາຍຢ່າງຢູ່. ດຽວບ່າວແຫຼ້ຊິໃຫ້ມາເບິ່ງຄລິບເພິ່ນເລີຍພໍ່ແມ່ພີ່ນ້ອງເອີຍ, ເພື່ອບໍ່ເປັນການຊ້າເສຍເວລາເນາະພໍ່ແມ່ພີ່ນ້ອງ. ໂອ້ ໄໝ້ໝົດເລີຍນະ ພໍ່ແມ່ພີ່ນ້ອງເອີຍ, ເຫັນຢູ່ບໍ່ພໍ່ແມ່ພີ່ນ້ອງ? ເຫຼື້ອມບໍ່? ໂອ້ຍ ບໍ່ຢາກເຫັນເລີຍເນາະພໍ່ແມ່ພີ່ນ້ອງເນາະ. ເຫັນຢູ່ບໍ່ພໍ່ແມ່ພີ່ນ້ອງ? ໂອ້ຍ ເປັນແນວນີ້ເດ້. ນ້ອງໄຊໃຫ້ເນາະ. ພີ່ນ້ອງ ຄືວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ, ທຳໃຈດີໆ ທຳໃຈດີໆ. ສົດໆ ຮ້ອນໆ ເລີຍພໍ່ແມ່ພີ່ນ້ອງ. ດ່ວນ ດ່ວນ ສາຍດ່ວນແຮງບາດເນາະ. ທັງໄປເມືອຫຼັບເມືອນອນພີ່ນ້ອງເອີຍ ໄປສົ່ງ. ບ່າວແຫຼ້ຊິຣີວິວໃຫ້ເບິ່ງເນາະພໍ່ແມ່ພີ່ນ້ອງເດີ. ໄຟໄໝ້ ໄຟໄໝ້ຕອນກາງຄືນເລີຍ. ໂອ້ ໄໝ້ໝົດເລີຍນະ. ເສຍຫາຍໝົດເລີຍ. ເຫັນຢູ່ບໍ່ເພື່ອນໆ ພໍ່ແມ່ພີ່ນ້ອງເຫັນຢູ່ບໍ່? ໂອ້ ໄໝ້ເບິດເລີຍ. ເອົາ ຕອນກາງຄືນແດ່ພໍ່ແມ່ພີ່ນ້ອງເອີຍ ມັນກໍເລີຍບໍ່ຢາກເຫັນເນາະ. ຊິຕະໄຟບໍ່? ໂອ້ຍ ໄຟຟ້າຊັອດບໍ່ ຫຼືວ່າຈັ່ງໃດເນາະ? ໂອ້ ອັນຕະລາຍນະ. ໂອ້ ເຫດການກາງຄືນນະ ພໍ່ແມ່ພີ່ນ້ອງ. ພີ່ ນ້ຳນະ ເຂົ້າທາງນີ້ນີ້ ເຂົ້າໃຈນີ້. ໂອ້ ເອົາບໍ່ທັນນີ້ເບິດເລີຍນີ້. ເອົາມາ ຈັບອອກມາ. ອໍ ຂະໜາດເປັນເຮືອນກໍ່ເຮືອນຫຍັງເນາະ ຍັງໄໝ້ອັນນີ້. ອໍ ແຕ່ວ່າເປັນເຮືອນໄມ້ນີ້ຮຽບຮ້ອຍແລ້ວນີ້. ໂອ້ຍ ເນາະ. ຄືນຊ້ຳພໍ່ແມ່ພີ່ນ້ອງ ພາບກໍບໍ່ຈະແຈ້ງປານໃດ. ບາດດຽວເລີຍນີ້ເນາະ. ຍັດເຂົ້າເລີຍ ຍັດເຂົ້າເລີຍ ເລີຍ. ຊ່ວງນີ້ກໍບໍ່ຮູ້ກັນ ຈັກແມ່ນແນວໃດ ມີແຕ່ເກີດການໄຟໄໝ້ຫຼາຍບ່ອນເນາະພີ່ນ້ອງ ສຳລັບປະເທດລາວ. ຂ່າວໃສກໍໄຟໄໝ້ ດາລາດັງ ແບຣນດັງໆກໍໄຟໄໝ້ເນາະພີ່ນ້ອງ ຕາຍກັບທີ່. ໂອ້ ບໍ່ໃຫ້ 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 ບໍ່ໃຫ້. ໂອ້ຍ ເປັນແນວນີ້ເດ້. ໄປ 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 ເປັນຮາກເນາະ. ໄປໂຮງໝໍທີ່ນີ້ພີ່ນ້ອງເອີຍເນາະ ພາລຸງນ້ອງ ໄປໃສ່ໄຂ່ ບໍ່ເປັນຫຍັງລູກ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄຫ້ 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 ໄຂ້ ໄຂ້ ໄຂ້ແຕ່ເຊົ້າເລັກໆນ້ອຍໆ ບໍ່ໄປ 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 ຮ້ານນ້ອຍໆ ພໍ່ແມ່ພີ່ນ້ອງເອີຍເນາະ ຮ້ານຂາຍເຄື່ອງນ້ອຍໆ ຮ້ານສະດວກຊື້ ພໍ່ແມ່ພີ່ນ້ອງເອີຍ. ມາຢູ່ ຖືກໄຟໄໝ້ ໄຟໄໝ້ມາເລີຍ. ມີຄົນຢູ່ຢູ່ບໍ່ຕອນມັນໄໝ້? ເຈົ້າໄປຢູ່ໃສ? ເຈົ້າໄປຢູ່ໃສຕອນມັນໄໝ້? ຢູ່ເຮືອນຜົວ. ເປັນ ບໍ່ໃຫ້ ບໍ່ໃຫ້ລູກ ບໍ່ໃຫ້. ໃກ້ທາງໃຫຍ່ເລີຍ ມີຮອດລົດ 10 ລໍ້ແລ່ນ ພໍ່ແມ່ພີ່ນ້ອງ. ເກີດແຕ່ໄຟຊັອດໄຟມັດເນາະ. ເຈົ້າເຫັນບໍ່ຕອນມັນໄໝ້ນະ? ໄປຖ່າຍ ຮະ? ໄປຖ່າຍ. ມີແຕ່ຄົນບໍ່ເຫັນຕອນໄໝ້ເນາະ. ອໍ ໄປກໍໄປ ໃຜໄປມັນ ພໍ່ແມ່ພີ່ນ້ອງ. ເດີພີ່ນ້ອງເດີ ທີມງານໄຟໄໝ້ຮ້ານນ້າສາວນ້ອງໄຊ ຕອນນີ້ກຳລັງດັບໄຟຢູ່. ຮ້ານນ້າສາວເນາະ ຮ້ານນ້າສາວຂອງນ້ອງໄຊ. ເບິດເລີຍ ເບິດເລີຍພີ່ນ້ອງເນາະ. ຕູ້ເຢັນຍັງຢູ່ໃນນີ້ບໍ່? ເຊວໆ ພີ່ນ້ອງ. ຍັງບໍ່ທັນເອົາເມືອ ສຸດທ້າຍໄປໃໝ່ກ່ອນ ໄປໃໝ່ຢູ່ໃນເຈົ້າ. ເຈົ້ານະຢູ່ນີ້ບໍ່? ເຈົ້ານະຄົນອື່ນ. ໄປຖ່າຍຢູ່ເນາະ. ໄຟໄໝ້ ໄຟໄໝ້ບໍ່ຕູນ ໄຟໄໝ້ຮ້ານຄ້າ. ແຕ່ວ່າດັບແລ້ວ ຕອນນີ້ດັບໝົດແລ້ວໄຟນະ ມີແຕ່ເຄື່ອງຂອງນະເສຍຫາຍເບິດແລ້ວ. ໂອ້ຍ ຮຽບຮ້ອຍແລ້ວບັດນີ້ນະ ເອົາຫຍັງບໍ່ໄດ້ດອກ ເອົາຫຍັງບໍ່ໄດ້ດອກ. ເບິ່ງເດີ ແຕ່ໄຟມັນຍັງຢູ່ເດີ. ລົດດັບເພີງກໍບໍ່ມີເນາະເພື່ອນໆ ພໍ່ແມ່ພີ່ນ້ອງ. ເພິ່ງຕົວເອງແຫຼະ. ອອກມາກ່ອນຜູ້ເຖົ້າເຈົ້ານະ. ຢ່າມັນ ຢ່າມັນ ແລ້ວຈັ່ງວ່າມັນເຂົ້ານະ ເອົາຄົນອອກມາກ່ອນ ແລ້ວຈັ່ງເຮັດມັນ. ລາງເທື່ອມັນທັນໄດ້ດັບ. ທາງຫົວກັນນະ. ເພາະວ່າອັນນັ້ນລູກໄປຢູ່ນີ້ ອັນນັ້ນບໍ່ໄດ້ບອກເມຍຫຍັງ ເຂົາກໍເລີຍຈະເອົາ ໝົດເລີຍ ກະເປົາ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໄໝ້ເຂົ້ານະບໍ່? ເນາະ. ມັນ ດົມ ໃຫ້ມີຢາດົມແລ້ວກໍໃຫ້ ພໍ່ແມ່ພີ່ນ້ອງເອີຍ ກໍບ່າວແຫຼກໍຊິໃຫ້ເບິ່ງຄ່າວໆປະມານນີ້ເນາະ ໄຟໄໝ້ເຮືອນນ້ອງໄຊ ພີ່ນ້ອງ ນ້ອງໄຊກໍຈົນຊິເປັນລົມເປັນແລ້ງ ຢາກໄດ້ຢາດົມອີກ ເພາະວ່າເກີດອາການໄຟໄໝ້ ມັນກໍຊິມີຄວັນຫຼາຍ ເຮັດໃຫ້ຄົນເຮົານີ້ເປັນວິນເປັນວຽນໄດ໋ ພໍ່ແມ່ພີ່ນ້ອງເອີຍ ແບບໃນໜັງເລີຍ. ໂອ້ຍ ອ້າຍຕຽງທອງກັບເພິ່ນກໍໄດ້ໄປຊ່ວຍເນາະ ເພິ່ນກໍວ່າຊິກັບບ້ານແລ້ວ ເບິ່ງໃນຄລິບ ເພິ່ນຊິກັບບ້ານແລ້ວ ບັດເກີດເຫດໄຟໄໝ້ ໄຟໄໝ້ກໍຄົນນະກໍບໍ່ໄດ້ຢູ່ເນາະ ຖືກຮອດຄາດມັນ ພໍ່ແມ່ພີ່ນ້ອງເອີຍ ຄົນກໍ ພໍ່ໃຫຍ່ອັນນັ້ນກໍໄປຖ່າຍ ເພິ່ນວ່ານະ ເຂົ້າຫ້ອງນ້ຳ ນ້າສາວນະເພິ່ນຢູ່ເຮືອນຄົວ ນ້າສາວເພິ່ນ ນ້ອງໄຊກໍຈັກຢູ່ໃສຍັງບໍ່ຮູ້ ມາໄຟໄໝ້ ພາກັນດັບ ໃຄແດ່ແຕ່ດັບທັນແດ່ ບໍ່ທັນແດ່ ພໍ່ແມ່ພີ່ນ້ອງເອີຍ ໄຟໄໝ້ໜ້າຈະປະມານ 40 50 ເປີເຊັນ ປະມານນີ້ແຫຼະ ເກືອບເຄິ່ງໆ ພໍ່ແມ່ພີ່ນ້ອງເອີຍ. ເນາະ ແນວໃດກໍເປັນອຸທາຫອນ ພໍ່ແມ່ພີ່ນ້ອງເອີຍ ໃຫ້ຊ່ອຍເຫຼືອກັນ ເບິ່ງແຍງກັນເດ້ ພໍ່ແມ່ພີ່ນ້ອງເອີຍ ບໍ່ປະບໍ່ຖິ້ມກັນ ເຂົ້ານ້ຳຊ້ຳໄຟ ພໍ່ແມ່ພີ່ນ້ອງເອີຍ ເຂົ້ານ້ຳຊ້ຳປາ ເຮືອນຢູ່ເຮືອນໄຟ ເບິ່ງໃຫ້ຄັກໆແດ່ເດ້ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນຊິປ່ອຍປະລະເລີຍເດ້ເນາະ ຈັກໜ້ອຍເຮົາຊິ ມັນຊິເກີດການໄຟໄໝ້ ແລ້ວມັນຊິເອົາບໍ່ທັນ ພໍ່ແມ່ພີ່ນ້ອງເອີຍ ບ້ານເມືອງເຮົາຍັງເກີດການໄຟໄໝ້ຫຼາຍທີ່ສຸດດຽວນີ້ ບໍ່ວ່າໄຟໄໝ້ ບໍ່ວ່າໄຟລັດວົງຈອນເນາະ ພໍ່ແມ່ພີ່ນ້ອງເອີຍ ໜ້າຈະເກີດຈາກສາຍໄຟບໍ່ໄດ້ມາດຕະຖານ ແລ້ວກໍເກີດຈາກລະບົບໄຟລັດວົງຈອນເນາະ ເຮົາຊື້ມາໃນເກດໜຶ່ງ ເຮົາໄປໃຊ້ໃນເກດໜຶ່ງ ພໍ່ແມ່ພີ່ນ້ອງເອີຍ ຊື້ມາສາຍນ້ອຍ ໃຊ້ເກດນ້ອຍໆ ເຮົາໄປໃຊ້ທົ່ວເບິດ ມັນກໍເລີຍເກີດຄວາມຮ້ອນ ແລ້ວກໍເຮັດໃຫ້ສາຍໄຟເປື່ອຍ ແລ້ວລວດທອງມັນຈຸກັນ ແລ້ວກໍເຮັດໃຫ້ໄຟລັດວົງຈອນ ແລ້ວກໍເກີດການໄຟໄໝ້ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ມາຮອດນີ້ບ່າວແຫຼກໍຊິຂໍຈົບຄລິບພຽງເທົ່ານີ້ ເປັນຈັ່ງໃດກໍຂໍຄອມເມັນກັນເຂົ້າມາເດີ ພໍ່ແມ່ພີ່ນ້ອງເດີ ເປັນຈັ່ງໃດ ເປັນຈັ່ງໃດເນາະ. ມາຮອດນີ້ບ່າວແຫຼກໍຊິຂໍຈົບຄລິບພຽງເທົ່ານີ້ ລາກ່ອນເດີ ພໍ່ແມ່ພີ່ນ້ອງເດີ ບາຍບາຍເດີ ພໍ່ແມ່ພີ່ນ້ອງເດີ. ຖ້າບ່າວແຫຼເວົ້າຜິດພາດປະການໃດ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເດີ. ບາຍບາຍ ພໍ່ແມ່ພີ່ນ້ອງ ບາຍບາຍ.